ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ເອັຟຊີ ທຸກທ່ານທີ່ຕິດຕາມຮັບຊົມ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວອິນຕອງ ຊາຍນ້ຳເທີນ ພີ່ນ້ອງ. ມື້ນີ້ມາພາພີ່ນ້ອງມາເບິ່ງນີ້ ອາຫານການກິນພີ່ນ້ອງ ແລງມື້ນີ້ກິນຊຸບໜໍ່ໄມ້ ເພາະວ່າດົນແລ້ວບໍ່ໄດ້ຖ່າຍຄລິບລົງຊ່ອງຢູທູບ ໄດ້ເດືອນໜຶ່ງແລ້ວພີ່ນ້ອງ ເພາະວ່າບໍ່ມີເວລາ ສ່ວນຫຼາຍກໍລົງແຕ່ເຟສ ທາງຊ່ອງຢູທູບກໍບໍ່ໄດ້ລົງດົນລະ ມື້ນີ້ກໍເລີຍມາຖ່າຍບັນຍາກາດກິນເຂົ້າແລງໃຫ້ພີ່ນ້ອງໄດ້ເບິ່ງ ແບບວິຖີຊີວິດບ້ານນອກເຮົາພີ່ນ້ອງ. ແກງກິນກໍບໍ່ມີຫຍັງຫຼາຍ ເຮົາກິນແບບງ່າຍໆ ກິນໜໍ່ໄມ້. ມາເດີພີ່ນ້ອງເດີ ກິນເຂົ້ານຳກັນເດີ. ໜໍ່ໄມ້ກະໄປຫາເອົາພີ່ນ້ອງ ເພາະລະດູນີ້ເປັນລະດູໜໍ່ໄມ້ອອກ ເປັນເຫັດ ເປັນໜໍ່ໄມ້ ມັນຈະອອກຫຼາຍ ເຮົາກະໄປຫາເອົາມາປຸງເອົາເອງ ກະບໍ່ໄດ້ຊື້ດອກພີ່ນ້ອງ ບໍ່ຄ່ອຍໄດ້ຊື້ຊ່ວງນີ້. ຖ້າວ່າລະດູແລ້ງກະບໍ່ມີ ລະດູນີ້ນີ້ກະຫຼາຍຢູ່ ເພາະວ່າບ້ານເຮົາມັນໃກ້ກັບປ່າໜໍ່ໄມ້ ແບບຍັງອຸດົມສົມບູນພີ່ນ້ອງ ປ່າໄມ້ຍັງຫຼາຍ ແລ້ວກະໃກ້ແຄມນ້ຳໃຫຍ່ອີກ ແລ້ວກະໄປຫາເອົາ ມັນກະພໍໄດ້ກິນ. ເຜັດໆຢູ່ ເພາະວ່າກັບໝາກເຜັດຕື່ມ ມັນກໍເລີຍເອົາເຜັດໄດ້ໜ້ອຍໜຶ່ງ. ຕັກອັນນີ້ຈານໜຶ່ງ. ບັນຍາກາດຍາມແລງ ໃກ້ຊິຄ່ຳລະ 6 ໂມງປາຍ 7 ໂມງແລ້ວພີ່ນ້ອງ. ເອົາອີກ ເອົາອີກ. ແຊບໜ້າດູຢູ່ເດ້ພີ່ນ້ອງເອີຍ. ເອົາໄໝ? ເຜັດຫຼາຍ. ບໍ່ ຈົນຈາມເຜັດພີ່ນ້ອງ. ເອົາ ຄລິບນີ້ກໍປະມານນີ້ເດີພີ່ນ້ອງເດີ ຝາກຕິດຕາມ